ຄືເລື່ອງເຮືອນ ເລື່ອງຊານ ເລື່ອງດິນຫາ ທາງປູ່ຍ່າຄຸຍກັນຄັກແລ້ວບໍ່? ໂດຍ. ສະຫຼຸບຫາແນວໃດ ສະຫຼຸບ? ເຂົາເຈົ້າກໍໃຫ້ເຮັດ. ສະຫຼຸບມາ ສົມມຸດວ່າເຮັດເຮືອນໃໝ່ນີ້ເພິ່ນໃຫ້ເຮັດເນາະ. ໂດຍ. ໂອເຄ ໂອເຄ ເພິ່ນຄຸຍກັນຕົກແຕກແລ້ວ ວ່າງ່າຍໆກໍເນາະ. ໂດຍ ແມ່ນ. ເອົາ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວ ພີ່ນ້ອງເອີຍ. ເອົາ ພົບພໍ້ກັນກັບນ້ອງພັດໄຊ ພີ່ນ້ອງເນາະ. ໃນມື້ນີ້ກໍຢູ່ທີ່ບ້ານເຮືອນຂອງພໍ່ປູ່ແມ່ຍ່າສາວພອນ ພີ່ນ້ອງເນາະ. ພໍດີວ່າມື້ນີ້ກໍເປັນມື້ທີ່ວ່າເພິ່ນເຮັດບຸນເຮັດທານຢູ່ທາງເຮືອນສາວປິນມື້ນີ້ ພີ່ນ້ອງເນາະ. ແຕ່ວ່າທາງນ້ອງພັດໄຊກໍໄປແລ້ວເນາະ ກໍໄປ ແຕ່ວ່າເພິ່ນຍັງບໍ່ໄດ້ຖ່າຍຄລິບ ພີ່ນ້ອງເນາະ. ໄປ ໂອ້ ຮ້ອນ ພີ່ນ້ອງເອີຍ. ໄປກັບທີມງານແຫຼະ ພີ່ນ້ອງເນາະ ເຂົ້າໄປແລ້ວລອບໜຶ່ງ ແຕ່ວ່າຍັງບໍ່ໄດ້ຖ່າຍຄລິບ ມີແຕ່ທາງທີມງານຖ່າຍກ່ອນ ພີ່ນ້ອງເອີຍ. ແລ້ວບັດນີ້ທາງນ້ອງພັດໄຊກໍເລີຍວ່າມາຫາທາງສາວພອນເພິ່ນກ່ອນ ພີ່ນ້ອງເນາະ. ຮ້ອນເດີ ພີ່ນ້ອງເດີ ມື້ນີ້ ຫວ່າງກີ້ນີ້ຍັງວ່າຝົນຕົກຢູ່ ພີ່ນ້ອງເນາະ. ມາບັດນີ້ຮ້ອນອ້າວອີກແລ້ວ ພີ່ນ້ອງເອີຍ. ອໍ ລະລາຍໄຄຍ້ອຍ ພີ່ນ້ອງເນາະ. ຂະໜາດທາງນີ້ວ່າ ສ່ວນຫຼາຍນີ້ມີແຕ່ຄຶ້ມກັບຝົນຕົກ ພີ່ນ້ອງເນາະ ບັນຍາກາດທາງນີ້ນີ້. ເອົາ ພີ່ນ້ອງເອີຍ ພໍດີວ່າຫຼັງຈາກມື້ຄືນນີ້ ທາງພັດໄຊກໍເຂົ້າມາຫາທາງສາວພອນເພິ່ນແລ້ວເນາະ ລອບໜຶ່ງ ກໍຄືວ່າລູກເພິ່ນກໍແອບແດ່ ພີ່ນ້ອງເອີຍ. ມື້ຄືນນີ້ກໍລູກເພິ່ນສໍ້ໂພດ ເພາະວ່ານ້ອງເພິ່ນເປັນໄຂ້ ພີ່ນ້ອງເນາະ ເພິ່ນບໍ່ສະບາຍຫັ້ນແຫຼະ. ແຕ່ວ່າມື້ນີ້ກໍບໍ່ຮູ້ວ່າໄຄຂຶ້ນແລ້ວບໍ່ ເຊົາແລ້ວບໍ່ ພີ່ນ້ອງເອີຍ. ດຽວຈັກໜ່ອຍຈັ່ງເຂົ້າໄປຖາມເພິ່ນນຳກັນ ພີ່ນ້ອງເນາະ. ກໍຊິມາອັບເດດໃຫ້ພີ່ນ້ອງເບິ່ງໄປເລື້ອຍໆ ພີ່ນ້ອງເນາະ. ຄືຕອນນີ້ນີ້ງົບເລື່ອງເຮືອນເລື່ອງຊານ ພີ່ນ້ອງເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ວຍຢາກຊ່ອຍ ພີ່ນ້ອງເນາະ ເພາະວ່າທາງທີມງານກໍໄດ້ຄຸຍກັນແລ້ວ ພີ່ນ້ອງເອີຍ ກໍວ່າຊິແປງເຮືອນແປງຊານ ພີ່ນ້ອງເນາະ ໃຫ້ທາງສາວພອນເພິ່ນໃໝ່ ພີ່ນ້ອງເອີຍ. ກໍຄືງົບກໍຄືໄດ້ຍິນວ່າມີແຕ່ນຳບ່າວຍາວ ພີ່ນ້ອງເນາະ ຄ່າວໆ ມີນຳບ່າວຍາວຈຳນວນໜຶ່ງ ພີ່ນ້ອງເອີຍເນາະ. ຖາມວ່າພໍບໍ່? ບໍ່ພໍ ພີ່ນ້ອງເອີຍ ແຕ່ເພາະວ່າເຮືອນທີ່ວ່າຊິເຮັດນີ້ ພີ່ນ້ອງເນາະ ຄ້າຍໆແບບວ່າຊິເຮັດເປັນເຮືອນດິນ ພໍແບບວ່າມັນແໜ້ນໜາ ມີປະຕາງປະຕູໃຫ້ມັນແໜ້ນໜາຖາວອນຫັ້ນແຫຼະ ພີ່ນ້ອງເນາະ. ເຮັດເປັນເຮືອນດິນວ່າຊັ້ນ ພີ່ນ້ອງເອີຍ. ວ່າສາວພອນເພິ່ນວ່າຢາກໄດ້ແບບເຮືອນດິນ ກໍລາວກໍບໍ່ໄດ້ວ່າແບບຢາກໄດ້ແບບເປັນເຮືອນດິນດອກ ແບບວ່າແບບໃດກໍໄດ້ ລາວວ່າ. ແລ້ວບັດນີ້ທາງທີມງານຫຼາຍຄົນກໍວ່າແບບເຮືອນດິນເນາະ ເພິ່ນກໍວ່າໂອເຄ ເພິ່ນກໍວ່າເຮືອນດິນກໍໄດ້ ເຮືອນຫຍັງກໍໄດ້ ຂໍແຄ່ມັນແໜ້ນໜາ ພີ່ນ້ອງເນາະ ແປງໂຕເກົ່າກໍໄດ້ ເພິ່ນວ່າ. ກໍເບິ່ງຕົວຈິງ ພີ່ນ້ອງເນາະ ຄືເພາະວ່າຕອນນີ້ຫາຍັງລໍຖ້າຄຳຕອບໃຫ້ມັນຊັດເຈນຈາກຍາດຕິພີ່ນ້ອງທາງພໍ່ປູ່ແມ່ຍ່າ ວ່າເພິ່ນຊິໃຫ້ເຮັດແນວໃດ ເລື່ອງທີ່ດິນເລື່ອງຫຍັງຫັ້ນນະ ພີ່ນ້ອງເອີຍ ວ່າເພິ່ນຄຸຍກັນຄັກແລ້ວບໍ່ ລາຍລະອຽດ ເພາະວ່າຢ້ານມັນມີບັນຫາມາ ມັນຊິຍາກຫັ້ນນະ ພີ່ນ້ອງເນາະ. ສ່ວນມັນມີບັນຫາມານຳຫຼັງ ຈັກໜ້ອຍເຮັດເຮືອນແລ້ວນັ້ນນີ້ຫັ້ນນະ ເຮົາກໍຕ້ອງໃຫ້ເພິ່ນຖາມເພິ່ນຄຸຍກັນຄັກແນ່ກ່ອນ ແລ້ວກໍຈັ່ງວ່າກັນ ພີ່ນ້ອງເນາະ. ດຽວຈັກໜ້ອຍນ້ອງພັດໄຊຊິເຂົ້າໄປຖາມອີກເທື່ອໜຶ່ງ ພີ່ນ້ອງເອີຍ ເພາະວ່າຄະແນນວ່າເພິ່ນຕົກລົງນັ້ນນີ້ ກໍຄືວ່າໄດ້ຍິນວ່າບ່າວຍາວເພິ່ນຊິຊື້ບລັອກ ຊື້ອຸປະກອນເຮັດເຮືອນຫັ້ນແຫຼະ ເລີ່ມຊື້ເຂົ້າມາ ພີ່ນ້ອງເນາະ. ເລີ່ມຊື້ເຂົ້າມາໃຫ້ FC ໃຫ້ຜູ້ຫຼັກຜູ້ໃຫຍ່ເຫັນ ພີ່ນ້ອງເອີຍ. ເພາະວ່າທາງທີມງານເຮົານີ້ກໍບໍ່ຮູ້ວ່າຊິຢູ່ໄດ້ຈັກມື້ ພີ່ນ້ອງເນາະ. ບາງທີກໍຖ້າຫາກວ່າມີວຽກ ພີ່ນ້ອງເນາະ ແບບເລັ່ງດ່ວນ ເຮົາກໍໄດ້ກັບ ພີ່ນ້ອງເອີຍ. ແຕ່ກະຊິຢູ່ດົນຢູ່ ພີ່ນ້ອງເນາະ ຖ້າຫາກວ່າບໍ່ມີຫຍັງຜິດພາດ ຖ້າຫາກວ່າບໍ່ມີ ຍັງເປັນພີ່ນ້ອງເນາະ ກໍເບິ່ງໄປນຳກັນຕົວຈິງພີ່ນ້ອງເອີຍ. ແຕ່ວ່າເປົ້າໝາຍເຮົາຕອນນີ້ນີ້ຄືຢາກເຮັດເຮືອນເຮັດຊານໃຫ້ທາງຄອບຄົວສາວພອນ ໃຫ້ເພິ່ນໄດ້ຢູ່ກັບລູກກັບເຕົ້າ ໃຫ້ມັນແໜ້ນໜາຖາວອນພີ່ນ້ອງເນາະ. ກໍຄືໄດ້ຍິນໃນຄລິບອ້າຍຕຽງວ່າສາວໜອມເພິ່ນກໍຊິມາຊ່ອຍອີກແຮງບໍພີ່ນ້ອງເນາະ ເຈ້ໜອມຫັ້ນນະ. ຫຼາຍໆຄົນກໍອາດຊິຮູ້ຈັກດີພີ່ນ້ອງເນາະ ກໍເບິ່ງຕົວຈິງອີກ ຕົວນີ້ກໍໄດ້ພີ່ນ້ອງ ວ່າຊິແນວໃດເນາະ ເພິ່ນຊິມາແທ້ຫຼືບໍ່ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງທີມງານເຮົາເດີ ທີມງານເຮົາກໍມາຊ່ອຍດ້ວຍຈິດດ້ວຍໃຈພີ່ນ້ອງເນາະ. ແລະ ຄັນວ່າມື້ໃດເພິ່ນເລີ່ມລົງມື ນ້ອງບັດໄຊກໍຊິຊ່ອຍເຕັມທີ່ພີ່ນ້ອງເນາະ. ເຖິງເຮົາຊິບໍ່ມີເງິນມີຄຳຊ່ອຍເພິ່ນຫຼາຍພີ່ນ້ອງ ເຮົາກໍຊ່ອຍເຫື່ອແຮງພີ່ນ້ອງເນາະ ຊ່ອຍເອົາບຸນນຳກັນພີ່ນ້ອງເອີຍ. ເພາະວ່າເຮົາມານີ້ກໍໄກພີ່ນ້ອງເນາະ ຕັ້ງໃຈມາແລ້ວ ກໍຢາກໃຫ້ມັນສຳເລັດພີ່ນ້ອງ ໃນພາລະກິດໃນຄັ້ງນີ້ພີ່ນ້ອງເນາະ. ເອົາ ພີ່ນ້ອງ ດຽວຈັ່ງໃດກໍເຂົ້າໄປຫາທາງສາວພອນເພິ່ນກ່ອນພີ່ນ້ອງເນາະ ວ່າຊິແນວໃດເນາະ. ໄປໆ ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ ໄປໆ ມີແຕ່ພູແຕ່ຜາພີ່ນ້ອງເນາະ. ບັນຍາກາດຕອນເວັນກໍສວຍງາມພີ່ນ້ອງເນາະ. ຖືວ່າເຕັນຫຍັງເພິ່ນກໍຍັງບໍ່ທັນໄດ້ກຸພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດເດ້ ຊັນເດ ຮະ? ໄຂ້ແລ້ວບໍ່? ຍັງໄຂ້ຢູ່. ໂດຍ. ໂອ້ ຍັງບໍ່ໄຄບໍ່? ໂດຍ. ໂອ້ຍເນາະ ແຕ່ວ່າກິນເຂົ້າກິນຢາໄດ້ຢູ່ບໍ່ຊະ? ແລ້ວຢູ່ເຮືອນກັບໃຜຊະມື້ນີ້? ຢູ່ຜູ້ດຽວ. ຢູ່ຜູ້ດຽວບໍ່? ໂດຍ. ໂອເຄ ພໍ່ແມ່ ພໍ່ປູ່ໄປໃສເບິດຊະ? ພໍ່ປູ່ແມ່ຍ່າ. ພໍ່ປູ່ລາວໄປລຸ່ມ ແລ້ວແມ່ຍ່າລາວໄປສວນໝາກເຜັດ. ເພິ່ນໄປພຸ້ນເບິດເນາະ. ເຈົ້າບໍ່ໄດ້ລົງເຮືອນສາວປິນບໍ່ຊະມື້ນີ້? ຊິໄປ ເພາະວ່າລູກເປັນໄຂ້ ໄປບໍ່ໄດ້. ໂອ້ ວ່າຊິໄປຢູ່ ແຕ່ລູກໄຂ້. ຊໍຊ້ຳເນາະ ພາເພິ່ນຍ່າງເລາະບໍ່? ລົງໄປເຮືອນເຈົ້າບໍ່ຊະ? ປະ ເຂົາຕຽງເພິ່ນໄປຢູ່ພຸ້ນບໍ່ຈັກ. ລົງພຸ້ນບໍ່ ເບົາຍາວ? ລົງພຸ້ນບໍ່? ເອົາ ນ້ອງ ລົງໄດ້ຢູ່ບໍ່ຊະ? ລົງໄປໄດ້ຢູ່ບໍ່ລະ? ແລ້ວລົງໄປເຮືອນຊານລາວພຸ້ນແຫຼະພີ່ນ້ອງເນາະ. ລູກເພິ່ນກໍບໍ່ສະບາຍພີ່ນ້ອງເອີຍ. ໄປພີ່ນ້ອງເນາະ ດຽວເພິ່ນຊິພາລູກເພິ່ນລົງໄປພຸ້ນກ່ອນພີ່ນ້ອງເນາະ. ລັອກແລ້ວວ່າເຮືອນຊານບໍ່? ເຮືອນແຖວນີ້ພີ່ນ້ອງເບິດບໍ່? ຢູ່ແຖວນີ້ນີ້ໜ້ອຍສຸດແລ້ວຊິເຫັນແດດບໍ່? ແມ່ນ. ສ່ວນຫຼາຍມີແຕ່ຝົນເນາະ. ແມ່ນ. ຫາກໍເຫັນແດດແດ່ມື້ນີ້ພີ່ນ້ອງເອີຍ. ສະບາຍດີ. ໂດຍ ສະບາຍດີເດີ. ໄປ ເຂົ້າໄປ. ສະບາຍດີເດີນ້ອງເດີ. ສະບາຍດີ. ດຽວຄຸຍກັບເພິ່ນກ່ອນ. ມີຫ້ອງນ້ຳ ຊັນເດເອີຍ. ອາເລັກໄປຫຼິ້ນ ອາເລັກເນາະ. ໂດຍ ຕາມພາສາເດັກນ້ອຍຫັ້ນແຫຼະ ພີ່ນ້ອງເອີຍ. ເບິ່ງພຸ້ນ ເຮືອນຊານລາວກໍໄດ້ ພີ່ນ້ອງເນາະ. ເອົ້າ ປະຕູເຂົາບໍ່ໄດ້ລັອກບໍ່? ບໍ່. ໂອ້ ຄິດວ່າລັອກໄດ້ ເພເບິດແຫຼະ. ເພແລ້ວ. ໂອ້ຍ ພີ່ນ້ອງເນາະ ເຮົາຄິດວ່າລັອກໄດ້ໄດ໋ ເກາະຊື່ໆຕິ. ໂດຍ. ຈະເອ ໂອ້ ມາຍິ້ມດໍແທ້ບໍ່? ຫຶ? ຍັງໄງ ອັນນີ້ກະເປົາເຄື່ອງໃຜຊະ? ກະເປົາເຄື່ອງໂຕເກັບ ຈະເອົາໄປສົ່ງໃຫ້ລາວມື້ອື່ນ. ເອົາ ມື້ອື່ນນີ້ບໍ່ຊິໄປນີ້? ໂດຍ. ໂອ້ ຄືນັບສາມມື້ນີ້ຕັ້ງແຕ່ມື້ວານນີ້. ໂດຍ. ມື້ວານນີ້ຫາມື້ແລກ. ນີ້ ໂດຍ. ມື້ນີ້ມື້ທີສອງເນາະ. ມື້ທີສາມນີ້ຄືເອົາໄປສົ່ງໃຫ້ເພິ່ນເລີຍ ເອົາໄປຈູດໄປເຜົາ. ໂດຍ. ໂອເຄ ໂອເຄ ເປັນຫຍັງເອີຍ ຊັນເດ ບໍ່ ເປັນຫຍັງ? ຄືແອບແທ້ ຊັນເດນີ້. ຄືແອບຢ້ານບໍ່? ເປັນຫຍັງເຮີ້ຍ? ຕຶງຫ້ອງມໍມໍ. ເປັນຫຍັງ? ໄປໃສ? ຢາກໄປໃສ? ເຈົ້າຢາກໄປໃສ? ບໍ່? ໄປໃສ? ເອົາ ດຽວຊິຖາມອັນທາງສາວພອນເພິ່ນອີກເທື່ອໜຶ່ງກ່ອນ ພີ່ນ້ອງເນາະ. ຄືເລື່ອງເຮືອນ ເລື່ອງຊານ ເລື່ອງດິນຫາ ທາງປູ່ຍ່າຄຸຍກັນຄັກແລ້ວບໍ່? ໂດຍ. ສະຫຼຸບຫາແນວໃດ? ສະຫຼຸບ ເຂົາເຈົ້າກໍໃຫ້ເຮັດ. ສະຫຼຸບມາ ສົມມຸດວ່າເຮັດເຮືອນໃໝ່ນີ້ ເພິ່ນໃຫ້ເຮັດເນາະ. ໂດຍ. ໂອເຄ ໂອເຄ ເພິ່ນຄຸຍກັນຕົກແຕກແລ້ວ ວ່າງ່າຍໆກໍເນາະ. ໂດຍ ມັນ ນະ ກັບ ຄະແນນວ່າເຮັດນີ້ກໍຊິເຮັດຢູ່ນີ້ເນາະ. ໂດຍ. ເຮັດຢູ່ເຮືອນຫຼັງ ບ່ອນເຮືອນຫຼັງເກົ່ານີ້ແຫຼະ ພີ່ນ້ອງເອີຍ. ເຮີ້ຍ ຊັນເດເອີຍ ຊັນເດ. ບໍ່ແອບແມ່ເດີ. ເພາະວ່າຫຼາຍຄົນເພິ່ນກໍຍັງຄາໃຈຫັ້ນແຫຼະເນາະວ່າ ປູ່ຍ່າ ຄືວ່າຍາດຕິພີ່ນ້ອງເພິ່ນຊິໃຫ້ເຮັດບໍ່ ພີ່ນ້ອງເນາະ. ສະຫຼຸບຄືເພິ່ນໃຫ້ເຮັດ ພີ່ນ້ອງເອີຍ. ຄັນເຮັດນີ້ຄືຊິມ້າງເນາະ ມ້າງຫຼັງເກົ່າອອກ ແລ້ວປຸກໃໝ່. ໂດຍ. ໂອເຄ ປຸກໃໝ່ ພີ່ນ້ອງເອີຍ ປຸກສ້າງໃໝ່. ເພາະວ່າທີມງານເຮົາກໍຖ້າຟັງຄຳຕອບຢູ່ຫັ້ນນະ ພີ່ນ້ອງເອີຍ. ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກໍຖາມມາ ເພິ່ນກໍວ່າແນວໃດກັນຫັ້ນນະ ພີ່ນ້ອງເອີຍ. ເຮົາກໍຈັ່ງຊິໄດ້ຊື້ອຸປະກອນມາຫັ້ນນະ. ເລື່ອງເຮັດເຮືອນຊານ ເຮົາກໍຈັ່ງຊິໄປຊື້ຫຍັງມາກ່ອນ ພີ່ນ້ອງເນາະ. ຫຼັກໆກໍຄືບລັອກພວກຫຍັງຫັ້ນແຫຼະເນາະ ບລັອກພວກອຸປະກອນຫັ້ນແຫຼະ ພີ່ນ້ອງ ອຸປະກອນເຮັດເຮືອນ. ຄັນຊື້ບລັອກຂຶ້ນມານີ້ ລົດເພິ່ນກໍຂຶ້ນມາບໍ່ຮອດອີກເທົ່ານີ້ເນາະ. ໂດຍ. ຕ້ອງໄດ້ຂົນຂຶ້ນມາ ຍ່າງຂຶ້ນມາແລ້ວບໍ່? ແມ່ນ. ກໍລົດ ຄຳວ່າໃສ່ລົດໄອ້ຕຽງຂຶ້ນມານີ້ກໍຍັງບໍ່ຮອດຄືເກົ່າ ພີ່ນ້ອງເອີຍ. ເພາະວ່າຫົນທາງ ທາງເຂົ້າມັນມາບໍ່ຮອດ ພີ່ນ້ອງເນາະ. ຮອດແຕ່ບ່ອນລົດໄອ້ຕຽງຈອດຫັ້ນ ພີ່ນ້ອງເອີຍ. ແຕ່ກໍໄດ້ຢູ່ດອກ ຄະແນນວ່າຊື້ມາກໍຊ່ອຍກັນຂົນເນາະ. ໂດຍ. ຊ່ອຍກັນຂົນກັນຫຍັງຂຶ້ນມາ. ແຕ່ກໍຍັງບໍ່ຮູ້ວ່າຊິເຮັດຊົງໃດ ພີ່ນ້ອງເອີຍ ເຮືອນນີ້ກໍໄດ້. ກະວ່າສົມມຸດວ່າເຮັດເຮືອນດິນນີ້ ຢາກໄດ້ຈັກຫ້ອງ? ຢາກໄດ້ສອງຫ້ອງ. ຢາກໄດ້ສອງຫ້ອງ. ໂດຍ. ສອງຫ້ອງນອນ. ມັນຊິບໍ່ໄດ້ຖົມດິນອີ່ຫຍັງໃໝ່ບໍ່ເນາະ ຄັນເຮັດນີ້? ແຕ່ມັນກໍໃຊ້ເວລາຫັ້ນແຫຼະເນາະ ຄັນວ່າໄດ້ເຮັດເຮືອນເຮັດຫຍັງໃໝ່ກໍເນາະ. ເຮັດປະປະ. ສົມມຸດວ່າມີອຸປະກອນມີຫຍັງມານີ້ ຊ່າງນີ້ໄດ້ຈ້າງບໍ່? ບໍ່ໄດ້ຈ້າງ ບໍ່ຈ້າງ ເຮົາກໍຫາພີ່ນ້ອງເຮັດໃຫ້ກໍໄດ້. ອໍ ມີພີ່ນ້ອງແບບເປັນຊ່າງບໍ່? ໂດຍ. ໂອ້ ດີແລ້ວຊະ. ເຮົາຊື້ມາແລ້ວ ມີແຕ່ວ່າວັນເສົາວັນທິດເຂົາເຈົ້າເຮັດໃຫ້ ລາວມັນຄົນປະຈຳການເດ້. ໂອ້ ວ່າງແຕ່ວັນເສົາວັນທິດບໍ່? ໂດຍ. ຄັນວັນຈັນວັນສຸກແລ້ວເພິ່ນໄປການໄປວຽກເພິ່ນ. ໂດຍ. ໂອ້ ມັນກໍຊິ ສົມມຸດວ່າເດ້ເນາະ ມັນກໍຊິບໍ່ເຕັມທີ່ເນາະ. ໂດຍ. ຄັນແນມວ່າຈ້າງຊ່າງນີ້ແພງບໍ່ຊະ? ເພິ່ນເອົາແພງບໍ່? ນ້ອງກໍບໍ່ຮູ້ຄືກັນ. ໂອ້ ບໍ່ເຄີຍເຮັດເນາະ. ແຕ່ກະຄັນວ່ານັ້ນກະຊ່ອຍກັນໄດ້ຢູ່ດອກພີ່ນ້ອງເອີຍ ທີມງານຫຼາຍຄົນ. ແຕ່ທາງທີມງານເຮົາກະພໍໄດ້ຢູ່ພີ່ນ້ອງເອີຍ. ຮ້ອນບໍ່ຈັກບໍ່? ຫຶ? ນ້ອງຊັນເດ. ກະເປົານີ້ເພິ່ນຕຽມເອົາໄປມື້ອື່ນພີ່ນ້ອງເອີຍ. ເພິ່ນຊິໄປຕອນໃດສະມື້ອື່ນ? ມື້ອື່ນບໍ? ໂດຍ. ປະມານ 7-8 ໂມງເຂົາເຈົ້າກໍອອກໄປ. 7-8 ໂມງເຊົ້າ. ໂດຍ. ໂອ້ ໄປພ້ອມກັນກັບສະປິນແຫຼະເນາະ. ໂດຍ. ຈັງເອີຍ ຈັງ ຈັງ ຈັງ. ເບິ່ງຕຸນ ເບິ່ງຕຸນ. ໝໍ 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 ໝໍ. ຄືນນີ້ນອນບໍ່ໄດ້ຝັນຫຍັງບໍ່? ບໍ່ ບໍ່ໄດ້ຝັນເນາະ. ໂອ້ ຊັນເດກໍບໍ່ຢູ່ ອອກໄປນອກບໍ່ ສາ ຢ້ານວ່າເພິ່ນຮ້ອນບໍ່ຈັກ. ບໍ່ ເພິ່ນບໍ່ສະບາຍ ເປັນແບບນີ້ ເປັນແບບນີ້ບໍ່? ເພິ່ນບໍ່ຢູ່ຫັ້ນ. ແຕ່ກະແອບອີ່ຫຼີໄດ໋ພີ່ນ້ອງເນາະ. ນ້ອງເພິ່ນເຮັດແນວໃດພີ່ນ້ອງເອີຍ ຈັກຢາກລ້ຽງລູກ ຈັກເຮັດນັ້ນເຮັດນີ້. ຈຸດໂຕ. ບາຍບາຍ ບາຍບາຍ. ປະ ສາ ຢ້ານວ່າເພິ່ນອັນນັ້ນພີ່ນ້ອງເອີຍ. ບາຍບາຍ. ໃຫ້ດຽວນ້ອງພັດໄຊໄປພາເບິ່ງເຮືອນເພິ່ນອີກໜ້ອຍໜຶ່ງພີ່ນ້ອງເນາະ. ເອົາ ຈັ່ງໃດກໍສູ້ໆເດີ. ໂດຍ. ຂໍໃຫ້ໄດ້ເຮືອນໄດ້ຊານແໜ້ນໜາໄວໆ. ທາງເຮົາກໍຊິຊ່ອຍເຕັມທີ່ຫັ້ນແຫຼະພີ່ນ້ອງເນາະ ທັງເງິນຄຳກໍຊ່ອຍເຫື່ອແຮງຫັ້ນແຫຼະພີ່ນ້ອງ. ເບິ່ງໄປຕົວຈິງພີ່ນ້ອງເນາະ. ປະ ສະປະ ນັ້ນ ນັ້ນ ພີ່ນ້ອງເອີຍ ລູກເພິ່ນແອບແດ່ພີ່ນ້ອງເນາະ. ເອີຍ ເອົາ ເບິ່ງເຮືອນເບິ່ງຊານ ເປັນປ່ອງ. ຄັນໄປຢູ່ກັບຜົວກັບຫຍັງກະຍັງວ່າໄຄເດ້ເນາະ ຄັນຢູ່ແບບນີ້ກະ ມັນກະຊິບໍ່ຢ້ານປານໃດພີ່ນ້ອງເອີຍ. ຈັກໜ້ອຍເຮົາກະຢູ່ກັບຄອບຄົວພີ່ນ້ອງເນາະ ແຕ່ວ່ານີ້ຢູ່ກັບລູກນ້ອຍສອງຄົນ ໂອ້ຍ ກະໜ້າເປັນຫ່ວງຢູ່ນະເນາະ. ນີ້ແຫຼະ ເນື້ອທີ່ເຮືອນຊານລາວກໍໄດ້ ຈັກຊິວ່າແນວໃດພີ່ນ້ອງເອີຍ. ດຽວເພິ່ນຕັດຫຍ້າຕັດຫຍັງແລ້ວເນາະ. ໂອ້ຍ ສົມມຸດວ່າໄດ້ເຮັດເຮືອນເຮັດຊານນີ້ ຈັກວ່າຊິໄດ້ຖົມດິນຄູນດິນໄປຈັກພີ່ນ້ອງເນາະ. ແຕ່ຄັນຖົມກະຊິ ຊິຍາກອີກພີ່ນ້ອງເອີຍ ເພາະວ່າມັນເປັນໂສກເດ້ ເປັນໂສກລົງໄປເລີຍທາງນີ້ພີ່ນ້ອງເນາະ. ໂອ້ ບໍ່ງ່າຍເດ້ພີ່ນ້ອງເອີຍ ຕາມທີ່ນ້ອງມາໃສ່ເບິ່ງນີ້ກໍໄດ້ ເພເບິດເລີຍ ກຸເບິດເລີຍພີ່ນ້ອງເອີຍ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຄືຊິປະມານນີ້ແຫຼະເນາະ ກະສະຫຼຸບງ່າຍໆຄື ຖ້າຫາກວ່າເຮັດເຮືອນ ເພິ່ນກະຊິເຮັດຢູ່ນີ້ພີ່ນ້ອງເນາະ ແລ້ວກະເພິ່ນໄດ້ຄຸຍກັນແລ້ວກັບທາງປູ່ຍ່າເພິ່ນ ທາງພີ່ນ້ອງເພິ່ນຄຸຍກັນຕົກລົງກັນແລ້ວວ່າຊິອະນຸຍາດໃຫ້ເຮັດພີ່ນ້ອງເນາະ ເລື່ອງເຮືອນເລື່ອງຊານກໍໄດ້ ຖ້າຫາກວ່າມີງົບມີຫຍັງຫັ້ນແຫຼະພີ່ນ້ອງເອີຍ ກໍມ້າງຫຼັງນີ້ອອກ ແລ້ວກໍເຮັດຫຼັງໃໝ່ໃຫ້ເພິ່ນພີ່ນ້ອງເນາະ. ໄປຊະ ສຳລັບຄລິບນີ້ ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີທ່ານໃດຢາກຊ່ວຍເຫຼືອສົມທົບເນາະ ເຮັດເຮືອນເຮັດຊານໃຫ້ທາງສາວພອນກັບລູກເພິ່ນກໍຍິນດີເດີພີ່ນ້ອງເດີເນາະ. ໂດຍ ລຳລາກ່ອນພີ່ນ້ອງເອີຍ ສະບາຍດີເດີ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ໄປ.